ຄູບາອາຈານກ່າວສິ່ງລະອັນພະລະໜ້ອຍ. ມຸນິນທະວັດທະນຳ ໂພຊະຄັບພະສຳພະວະສຸນທະຣີ ສະລະນັງປານິນັງ ວານີ ໄມຫັງ ປີນະຍະຕັງ ມະນັງ. ຂໍພະລາຊະທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມເໝິດສູ່ຄູ່ສູ່ຄົນ. ມື້ນີ້ກະເປັນວາລະໂອກາດດີເນາະ ພວກຫຼ້າແມ່ນ້ອງຈຽບ ພວກຫວງ ພ້ອມດ້ວຍທີມງານ ແລະ ປາລົບເລື່ອງຂອງການຈະເຮັດດິນຈັດສັນຂາຍເນາະ. ກໍເລີຍວ່າ ຢາກໃຫ້ຄູບາອາຈານເຂົ້າໄປສູ່ສະຖານທີ່ ເພື່ອຄວາມເປັນສິລິມົງຄົນ. ອາດຕະມາເຄີຍເວົ້າເລື້ອຍໆ ແລ້ວກໍເວົ້າອີກຕໍ່ໆໄປນັ້ນແຫຼະວ່າ ສິລິມົງຄົນນີ້ກໍບໍ່ແມ່ນຢູ່ທີ່ຄູບາອາຈານ. ສິລິມົງຄົນກໍຄືຄຸນງາມຄວາມດີທີ່ເກີດຂຶ້ນໃນໃຈຂອງຕົນເອງ ໂດຍອາໄສຄູບາອາຈານເນາະ. ໄດ້ເຫັນຄູບາອາຈານແລ້ວ ເຮັດຈິດໃຫ້ເຫຼື້ອມໃສ ລຸກຂຶ້ນໄປກາບໄຫວ້ໃຫ້ອາສະນະ ໄດ້ຖວາຍທານຕາມກຳລັງ ແລ້ວກໍເຂົ້າໄປນັ່ງໃກ້ເພື່ອຟັງທຳເຫຼົ່ານີ້ ເອີ້ນວ່າສິລິມົງຄົນ. ພະສຳມາສຳພຸດທະເຈົ້າເຄີຍຕັດໄວ້ແບບນີ້ວ່າ ສະມະນານັນຈະທັດສະນັງ ເອຕະມັງຄະລະມຸດຕະມັງ. ການໄດ້ເຫັນສະມະນະຜູ້ຊົງສິນເປັນສິລິມົງຄົນອັນສູງສຸດ. ແຕ່ບໍ່ແມ່ນແຄ່ເຫັນເດ້ ຄັນເຫັນແລ້ວຢາກຮ້າຍພະນີ້ເປັນສິລິມົງຄົນບໍ່ ແມ່ນ້ອງຈຽບວ່າ? ບໍ່ເປັນ. ອາດຕະມາເຄີຍເວົ້າເລື່ອງນາຍພານຄົນໜຶ່ງແມ່ນບໍ່? ນາຍພານກໍຕື່ນເຊົ້າມາຊິໄປລ່າສັດ ພະເພິ່ນກໍໄປພາວະນາຢູ່ປ່າ ຊິອອກໄປບິນທະບາດ ໄປເຈີກັນ ໂອ້ຍ ສວຍແລ້ວວ່າຊັ້ນ ເຫັນພະແລ້ວສວຍ ອັນນາຍພານຄິດຫັ້ນນະ ໄດ້ມົງຄົນບໍ່ນີ້ ເຫັນແລ້ວນີ້ ອັບປະມົງຄົນເກີດເລີຍ ຢາກຮ້າຍພະ ກໍໄປລ່າສັດຢູ່ປ່າ ບໍ່ໄດ້ຈັກໂຕມື້ນັ້ນຫັ້ນນະ. ພະກໍເຂົ້າບ້ານໄປບິນທະບາດ ໄດ້ອາຫານແລ້ວກໍສັນ ພະກໍກັບເຂົ້າປ່າ ນາຍພານກໍກັບຈາກປ່າມາບ້ານ ໄປເຈີກັນໝ່ອງເກົ່າຫັ້ນແຫຼະ ປ່ອຍໝາໃສ່ເລີຍບາດນີ້ ປ່ອຍໝາພານໄລ່ພະ ກໍຄືແນວນີ້ແຫຼະ ແມ່ອອກຈຽບນີ້ ຕົ້ນໄມ້ຢູ່ແບບນີ້ ເຮັດຈັ່ງໃດລະພະ ໂອ້ຍ ປີນຕົ້ນໄມ້ ພໍປີນຂຶ້ນໄປຕົ້ນໄມ້ລະ ໝາມັນຂຶ້ນບໍ່ໄດ້ເນາະ ໝາເປັນສິບ ໝາພານຫັ້ນນະ ລາວກໍເອົາລູກທະນູໄປແທງຕີນເພິ່ນ ແທງຕີນຊ້າຍ ແທງຕີນຂວາ ແທງຕີນຊ້າຍ ແທງຕີນຂວາ ຄົນມັນເຈັບອະເນາະ ມັນກໍຖິ້ມເບິດເລີຍ ຖິ້ມຜ້າລົງມາ ຜ້າໄປປົກຫົວນາຍພານ ໝາເຂົ້າໃຈວ່າແມ່ນພະຕົກລົງ ກັດນາຍພານຈົນຕາຍ. ເນີ້ຍ ເລື່ອງນີ້ນີ້ ສື່ໃຫ້ເຮົາຮູ້ວ່າຫຍັງ? ສື່ໃຫ້ເຮົາຮູ້ວ່າຄວາມເປັນມົງຄົນນີ້ນະ ບໍ່ແມ່ນແຄ່ເຫັນພະ ຄັນແຄ່ເຫັນພະຍັງບໍ່ແມ່ນຄວາມເປັນມົງຄົນ. ເຖິງພະພຸດທະເຈົ້າຈະບອກວ່າ ສະມະນານັນຈະທັດສະນັງ ເອຕະມັງຄະລະມຸດຕະມັງ ການເຫັນສະມະນະຜູ້ຊົງສິນເປັນສິລິມົງຄົນອັນສູງສຸດກໍຕາມ ແຕ່ຄັນເຫັນແລ້ວສັດທາບໍ່ເກີດ ຄວາມເຄົາລົບອ່ອນນ້ອມໃນໃຈບໍ່ມີ ຄວາມຂີ້ຖີ່ຍັງໜາແໜ້ນໃນໃຈ ບໍ່ຍິນດີໃນການສະຫຼະແບ່ງປັນ ບໍ່ຢາກເຂົ້າໃກ້ເພື່ອໄປຟັງທຳເລີຍ ຍັງບໍ່ຄັນມີສິລິມົງຄົນ. ສະນັ້ນມື້ນີ້ນີ້ນະ ເຮົາໄດ້ຄູບາອາຈານມາສູ່ສະຖານທີ່ນີ້ແລ້ວເນາະ ເຮົາຕ້ອງເຮັດໃຈໃຫ້ເຫຼື້ອມໃສ. ເມື່ອກີ້ກໍສະແດງອອກແລ້ວ ບໍ່ເຂົ້າໄປຕ້ອນຮັບ ກາບໄຫວ້ ໃຫ້ອາສະນະ ເຊື້ອເຊີນໃຫ້ນັ່ງ ຈັດແຕ່ງໃຫ້ ນຳເຂົ້າຂອງມາຖວາຍຕາມກຳລັງ ແລະກະເຂົ້າໄປນັ່ງໃກ້ເພື່ອຟັງທຳພ້ອມ ຊື່ວ່າມົງຄົນເກີດຂຶ້ນໃນໃຈນະ. ແຕ່ມົງຄົນນີ້ມັນເກີດຂຶ້ນໃນໃຈເຮົາຜູ້ດຽວກໍຈິງເດ້ ແຕ່ມັນສາມາດເຜື່ອແຜ່ໄດ້. ເຜື່ອແຜ່ແບບໃດ? ເຜື່ອແຜ່ໄປຫາເທວະບຸດເທວະດາໄດ້ພ້ອມເນາະ. ອາດຕະມາເວົ້າເລື້ອຍໆເລື່ອງຂອງພະພຸດທະເຈົ້າກັບພະອານົນ ໃນສະໄໝພຸດທະການ ກ່ອນທີ່ພະພຸດທະເຈົ້າຈະປະລິນິບພານ ເຮົາເອີ້ນວ່າກ່ອນພະພຸດທະເຈົ້າຈະຕາຍ ພະພຸດທະເຈົ້າກັບພະອານົນກໍໄປ ພ້ອມດ້ວຍພະສົງອີກ 500 ອົງເນາະ. ສະໄໝນັ້ນເຈົ້າອາຊາດສັດຕູນີ້ນະ ຢາກສ້າງເມືອງໃໝ່ ຢາກສ້າງເມືອງຫຼວງໃໝ່ ກໍເລີຍໃຫ້ວັດສະກາລະກັບສຸນີທະພາມນີ້ ຫົວໜ້າອຳມາດເພິ່ນນີ້ນະ ຫົວໜ້າທະຫານເພິ່ນ ອຳມາດເພິ່ນນີ້ ໃຫ້ໄປແຜ້ວທາງ. ວັດສະກາລະກັບສຸນີທະກໍເຮັດໜ້າທີ່ຕາມພະລາຊາສັ່ງ. ພະພຸດທະເຈົ້າກັບພະອານົນພ້ອມດ້ວຍພະສົງກໍໄປ. ພໍໄປຮອດສະຖານທີ່ນັ້ນ ພະພຸດທະເຈົ້າກໍເອີ້ນໃສ່ພະອານົນ, ອານົນ ເຈົ້າເຫັນບໍ່ອານົນ? ເທວະດາຜູ້ມີຍົດໃຫຍ່ຍ່ອມດົນບັນດານໃຈໃຫ້ ຊົນຜູ້ມີຍົດໃຫຍ່ໄປຖາງສະຖານທີ່ຢູ່ບ່ອນຂອງຕົນ. ເທວະດາຜູ້ມີຍົດປານກາງກໍຍ່ອມດົນບັນດານໃຈໃຫ້ຄົນຜູ້ມີຍົດປານກາງໄປເຮັດສະຖານທີ່ ໄປແຜ້ວຖາງສະຖານທີ່ຢູ່ບ່ອນຢູ່ຂອງຕົນ. ເທວະດາຜູ້ມີຍົດນ້ອຍກະດົນບັນດານໃຈໃຫ້ຄົນທີ່ມີຍົດນ້ອຍໄປແຜ້ວຖາງສະຖານທີ່ຢູ່ທີ່ບ່ອນຢູ່ຂອງຕົນ. ສະແດງວ່າເທວະດາດົນໃຈເດ້ ອັນທີ່ພວກເຮົາຈະມັກບ່ອນໃດບ່ອນໜຶ່ງຫັ້ນນະ. ທັງໆທີ່ສະຖານທີ່ບ່ອນໃດກໍຄັກໝົດຫັ້ນແຫຼະ ແຕ່ບ່ອນໃດທີ່ເຮົາຈະມັກ ມັນແປກໆຢູ່ເດ້. ເຫັນແລ້ວກໍຄື ໂອ້ ຄືວ່າຄັກຫັ້ນນະ ສະຖານທີ່ນີ້. ນັ້ນຄືເທວະດາເຂົາກໍດົນໃຈຢາກໃຫ້ເຮົາໄປກໍ່ໄປສ້າງໄປເຮັດອີ່ຫຍັງຕ່າງໆຢູ່ໃນສະຖານທີ່ຂອງເຂົາ. ແລ້ວເພື່ອຫຍັງລະ? ອັນນີ້ສຳຄັນເດ້ ເພື່ອຫຍັງເຂົາດົນບັນດານໃຈເຮົາ ເພື່ອຫຍັງ? ເຂົາຕ້ອງການສ່ວນບຸນສ່ວນກຸສົນຈາກເຮົາຄືກັນເນາະ. ພະພຸດທະເຈົ້າກໍເລີຍເວົ້າກັບພະອານົນແບບນີ້ ແລ້ວກະສຸນິທະກັບວັດສະກາລະກໍນິມົນໃຫ້ພະພຸດທະເຈົ້າເຂົ້າໄປສັນໃນເຮືອນ. ພະພຸດທະເຈົ້າກໍໄປ ຫຼັງຈາກສັນພັດຕາຫານຮຽບຮ້ອຍ ພະພຸດທະເຈົ້າກໍກ່າວຄາຖາຄາຖາໜຶ່ງເອົາໄວ້ ຍັດສະມິງປະເທເສ ກັບເປຕິ ວາສັງ ປັນດິຕະຊາຕິໂຍ ສີລະວັນເຕຖະ ໂພເຊດຕະວາ ສັນຍະເຕ ພະຣຳມະຈາລິໂຍ ເປັນຕົ້ນ. ແປວ່າ ບຸກຄົນຜູ້ເປັນນັກປາດບັນດິດໂດຍກຳເນີດ ໝາຍເຖິງຜູ້ມີປົກກະຕິເປັນບັນດິດນັກປາດ ຄວນເຊື້ອເຊີນທ່ານຜູ້ມີສີນ ເຂົ້າໄປສູ່ສະຖານທີ່ໃຫ້ບໍລິໂພກ ໃຫ້ບໍລິໂພກເຂົ້ານ້ຳຊຳປາ ຄືພວກເຮົາເຮັດນີ້ແຫຼະ ອາຫານຫວານຄາວບໍ ນ້ຳປານົງນ້ຳປານະ ເປັນຕົ້ນນີ້ນະ ແລ້ວບຳເພັນທັກຂິນະທານອຸທິດໃຫ້ເທວະດາທັງຫຼາຍທີ່ຢູ່ໃນສະຖານທີ່ນັ້ນ. ເທວະດາທັງຫຼາຍທີ່ຢູ່ໃນສະຖານທີ່ນັ້ນໄດ້ຮັບການສັກກາລະບູຊາຈາກເຮົາ ຄືໄດ້ຮັບການອຸທິດສ່ວນກຸສົນຈາກເຮົາຫັ້ນນະ ເຂົາຍ່ອມນອບນ້ອມ ຍ່ອມບູຊາຕອບ ຍ່ອມອະນຸເຄາະບຸກຄົນນັ້ນເໝືອນມານດາອະນຸເຄາະລູກ ເຂົາຍ່ອມປະສົບແຕ່ຄວາມຈະເລີນຕະຫຼອດການທັງປວງ. ພະພຸດທະເຈົ້າຕັດໄວ້ແບບນີ້ນະ ເທວະຕານຸກຳປິໂຕໂປໂສ ສະທາພັດທະລານິປັດສະຕິ. ບຸກຄົນຜູ້ເທວະດາອະນຸເຄາະບູຊາແລ້ວ ຍ່ອມຈະເລີນຕະຫຼອດການທັງປວງ. ສະແດງວ່າສະຖານທີ່ແຕ່ລະສະຖານທີ່ມີເທວະດາຢູ່ ເຮົາເອີ້ນວ່າພູມະເທວະດາ ລຸກຂະເທວະດາ ເຮົາຈະເອີ້ນຄຳວ່າຜີພູມ ເຮົາມັກເອີ້ນຜີຫັ້ນນະ ຄວາມຈິງຄືເທວະດາ ເຮົາເອີ້ນວ່າຜີພູມ. ບາງຄົນກໍໄປເຮັດຫໍເຮັດໂຮງໃຫ້ກໍມີເນາະ ຢູ່ຂ້າງວັດສີເມືອງຫັ້ນ ເຫັນບໍ່ ບັກໃຫຍ່ແມ່ນບໍ່? ເຮົາເອີ້ນວ່າສານຫຼັກເມືອງ ກໍຄືເຮັດສະຖານທີ່ໃຫ້ຜີພູມຢູ່ ໃຫ້ເທວະດາປະຈຳເມືອງຢູ່ເນາະ. ສະນັ້ນ ເຮົານີ້ກໍເລີຍເຮັດກຸສົນ ເຮັດມົງຄົນໃຫ້ເກີດຂຶ້ນໃນໃຈແລ້ວບໍ່ພໍ ຍັງໄດ້ເຜື່ອແຜ່ຮອດເຂົາອີກ ຄືມື້ນີ້ແຫຼະ ໃຫ້ທານກັບຄູບາອາຈານແລ້ວນີ້ ຟັງປະລິດຕະມົງຄົນແລ້ວ ຟັງທຳແລ້ວກະຕ້ອງອຸທິດສ່ວນກຸສົນໃຫ້ເຂົາ ກໍເອີ້ນໃສ່ເລີຍ ຂ້ອຍເຮັດບຸນກຸສົນມາທັງໝົດນີ້ ແບ່ງບຸນໃຫ້ພວກເຈົ້າເດີ ເທວະດາກໍຕາມ ອະມະນຸດກໍຕາມ ຢູ່ບໍລິເວນນີ້ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຢ່າບຽດຢ່າບຽນກັນເດີ ມີແຕ່ອຸ້ມຊູຍູ້ສົ່ງກັນເດີ. ເຮົາກໍເວົ້າໄປແບບນີ້ແຫຼະ ເຂົາໄດ້ຍິນກໍອະນຸໂມທະນາຊື່ນຊົມຍິນດີນຳເຮົາ ເຂົາກໍມີຍົດເພີ່ມພູນເນາະ ຄວາມຮັກຄວາມແພງເຂົາກໍຈະມີກັບເຮົາ ຄົນຮັກກໍດີເນາະ ເທວະດາຮັກກໍດີແມ່ນບໍ່? ໄດ້ແນະນຳພໍ່ອອກຫ່ວງມາແຕ່ດົນໆແລ້ວວ່າ ພໍ່ອອກຫ່ວງເອີຍ ອາວຸດຂອງພວກເຮົາກໍຄືເມດຕາ ຍັງໄດ້ເຮັດຢູ່ເນາະ ເມດຕາ ແຜ່ເມດຕາໃຫ້ຜູ້ນີ້ ແຜ່ເມດຕາໃຫ້ຜູ້ນັ້ນ ນອນເປັນສຸກ ຕື່ນເປັນສຸກ ບໍ່ຝັນຮ້າຍ ເປັນທີ່ຮັກຂອງມະນຸດ ເປັນທີ່ຮັກຂອງອະມະນຸດ ເທວະດາຮັກສາ. ຫົກຂໍ້ແລກນີ້ຈະໄດ້ ການມີເມດຕານະ ກໍເຮົາມີເມດຕາປາດຖະໜາດີຕໍ່ພວກເທວະດາທັງຫຼາຍ ເຮົາກໍເຮັດບຸນອຸທິດໃຫ້ຕອນນີ້ນີ້ນະ ກໍຊື່ວ່າເຮົາມີເມດຕາຕໍ່ເຂົາເນາະ ເຮົາກໍເຮັດບຸນແລະອຸທິດ ໂອກາດໃດເໝາະ ໂອກາດໃດສົມກໍເຮັດ. ມື້ນີ້ກໍເໝາະສົມເນາະ ເໝາະສົມທີ່ຍັງມີຕົ້ນໄມ້ຕົ້ນໜຶ່ງ ດຽວເອົາອອກແລ້ວຊິບໍ່ມີ. ເພາະສະນັ້ນ ກໍເປັນສິ່ງທີ່ດີ ເປັນສິ່ງທີ່ດີທີ່ງາມທີ່ພວກເຮົາເຮັດ ແມ້ແຕ່ພະສຳມາສຳພຸດທະເຈົ້າກໍໄດ້ຕັດສະແດງເອົາໄວ້ວ່າ ການບູຊາເທວະດານີ້ທີ່ສົມຄວນທີ່ສຸດກໍຄືການເຮັດບຸນແລ້ວອຸທິດໃຫ້ນີ້ແຫຼະ. ເຮົາບູຊາເຂົາ ເຂົາກໍບູຊາຕອບແທນເຮົາ, ເຮົານອບນ້ອມເຂົາ ເຂົາກໍຕອບແທນເຮົາດ້ວຍຄວາມນອບນ້ອມຕໍ່, ກໍເປັນເຫດໃຫ້ພວກເຮົາປະສົບແຕ່ຄວາມຈະເລີນ. ແຕ່ທັງນີ້ທັງນັ້ນ ຄົນອ້ອມຂ້າງກໍມີສ່ວນເດ້ເນາະ. ຄົນບາງຄົນນີ້ນະ ບຸນຂອງເຂົາເກື້ອໜູນບຸນເຮົາ. ບຸນເຮົາເກື້ອໜູນບຸນເຂົາກໍມີ. ສຳຄັນຢູ່ເດີ້ ສຳຄັນຢູ່. ເຄີຍມີເລື່ອງລາວໃນສະໄໝພຸດທະການ ມີຕະກຸນໜຶ່ງລວຍໆ ແຕ່ສຸດທ້າຍພິນາດໝົດ. ຕະກຸນເສດຖີກາຍເປັນຄົນຂໍທານທັນທີເລີຍເນາະ. ກໍເລີຍວ່າມີອີກຕະກຸນໜຶ່ງລວຍຄືກັນ ມີຊັບ 45 ໂກດ. ຢູ່ໄປຢູ່ມາທອງຄຳ ພວກເງິນທອງມັນກາຍເປັນຂີ້ຖ່ານນະ. ເບິ່ງແມ ເວລາບຸນໝົດນະ ພະພຸດທະເຈົ້າຈຶ່ງເວົ້າວ່າ ອີກຢ່າງໜຶ່ງ ເວລາບຸນຂອງເຂົາໝົດໄປ ຊັບທັງຫຼາຍພິນາດໄປກໍມີ. ອັນນີ້ເຫັນບໍ່? ຊັບກາຍເປັນຂີ້ຖ່ານເນາະ. ຈາກເງິນຈາກທອງຢູ່ດີໆນີ້ກາຍເປັນຂີ້ຖ່ານໄດ້ແນວໃດ? ບຸນໝົດນະ ບຸນໝົດມັນເປັນແນວນີ້ແຫຼະ ຍາດໂຍມເອີຍ. ເຮັດຈັ່ງໃດລະບາດນີ້? ກໍເລີຍໄປດູໝໍ ພາສາບ້ານເຮົາເອີ້ນວ່າດູໝໍ. ສະໄໝກ່ອນເຂົາເອີ້ນວ່າໄປຫາໝໍໂຫນ. ໝໍໂຫນກໍຄືໝໍທຳນາຍຫັ້ນນະ ກໍຄືນີ້ແຫຼະ ໝໍດູຫັ້ນແຫຼະ. ແຕ່ວ່າເຂົາແມ່ນເນາະ ໝູ່ຕົວເອງຫັ້ນແຫຼະ ໝູ່ຕົວເອງຫັ້ນເປັນໝໍ ກໍເລີຍວ່າ ເອີຍ ເບິ່ງໃຫ້ເຮົາເດນາ ເປັນຫຍັງຊັບສົມບັດເຮົາຄືພິນາດໄປແບບນີ້? ໂອ້ ບຸນໂຕນີ້ບໍ່ມີເດ້ວ່າຊັ້ນ ບຸນໂຕໝົດ. ເອົາຊີ້ຊະ ໃຫ້ໂຕນີ້ເອົາເງິນຄຳທີ່ເປັນຂີ້ຖ່ານແລ້ວນີ້ ເອົາໄປຂາຍຢູ່ຕະຫຼາດເດີ້. ຄັນໄປຂາຍຢູ່ຕະຫຼາດ ຄັນຄົນມາບອກວ່າ ມາຂາຍຖ່ານວະ ພໍ່ຕູ້ ໃຫ້ໄລ່ເຂົາໜີໂລດ ບໍ່ຕ້ອງລົມນຳ. ຄັນຜູ້ໃດເຫັນຂີ້ຖ່ານນັ້ນວ່າເປັນເງິນ ເອົ້າ ພໍ່ຕູ້ ເຈົ້າຄືເອົາເງິນເອົາທອງມາຂາຍລະ ໃຫ້ຈັບແຂນເຂົາໄວ້. ຄັນເປັນຜູ້ຊາຍໃຫ້ເອົາໄປເປັນລູກ ເອົາໄປເປັນຄົນໃນຄອບຄົວຫັ້ນນະ. ຄັນເປັນຜູ້ຍິງເອົາໄປເຮັດສະໃພ້ໂລດວ່າຊັ້ນ. ເຮັດຕາມໝໍບອກ ແລ້ວກໍໄປນັ່ງຢູ່ຕະຫຼາດກັບຂົນຊັບລົງໄປ ຂົນເງິນທີ່ກາຍເປັນຂີ້ຖ່ານແລ້ວນະ. ຄົນກໍມາ ພໍ່ຕູ້ ມານັ່ງຂາຍຖ່ານຢູ່ນີ້ເນາະ. ໄປໃສລະໄປ ບໍ່ແມ່ນເລື່ອງຂອງເຈົ້າ ລາວວ່າ. ນາງອັນໜຶ່ງ ນາງກິດສາໂຄຕະມີໄປ ລາວມາເຫັນ ອ້າວ ພໍ່ຕູ້ນີ້ຄືວ່າມານັ່ງຂາຍເງິນຂາຍຄຳຢູ່ແບບນີ້. ພໍ່ຕູ້ ເປັນຈັ່ງໃດຄືວ່າເອົາເງິນເອົາຄຳມາຂາຍກໍ? ຢູ່ໃສອີ່ຫຼ້າເງິນຫັ້ນນະ? ນາງອັນນີ້ໄປຈັບປຶບ ບອກວ່າ ອັນຂີ້ຖ່ານຫັ້ນນະ ກາຍເປັນເງິນຂຶ້ນມາຄືເກົ່າ. ຢູ່ໃສອີກອີ່ຫຼ້າ? ຈັບຂຶ້ນມາ ແລ້ວນາງອັນນັ້ນຈັບລະ ຂີ້ຖ່ານນັ້ນກາຍເປັນເງິນຄືນ. ລາວກໍເລີຍເອົາແຕ່ງຕັ້ງນາງຄົນນີ້ໄປເປັນສະໃພ້ຢູ່ເຮືອນລາວເລີຍ ຂໍສູ່ຂໍເປັນສະໃພ້ຢູ່ເຮືອນ ອາໄສບຸນນາງອັນນີ້. ບຸນເກົ່າຕົວເອງຈະໄດ້ໂອກາດສົ່ງຜົນຂຶ້ນມາຕື່ມ. ອັນນີ້ເອີ້ນວ່າບຸນສົມພົງ. ບາງຄົນນີ້ມາຢູ່ນຳກັນມີແຕ່ຄວາມວິບັດເນາະ, ບາງຄົນມາຢູ່ນຳກັນມີແຕ່ຄວາມຈະເລີນ ມີແຕ່ຄວາມຈະເລີນຂຶ້ນ. ອັນນີ້ກໍສຳຄັນຢູ່ໃດ໋ ສຳຄັນຢູ່. ເອີ້ນວ່າບຸນເຂົ້າກັນເນາະ. ນີ້ແຫຼະ ຄັນຊັ້ນຄົນທີ່ກ່ຽວຂ້ອງກັບເຮົາກໍເປັນຄົນທີ່ຕ້ອງໄດ້ພິຈາລະນາຄືກັນເດ້. ຕ້ອງໄດ້ພິຈາລະນາ. ບາງຄົນກໍມາລ້າງຜານໂດຍສະເພາະກໍມີ, ບາງຄົນກໍມາເກື້ອກູນໂດຍສະເພາະກໍມີເນາະ. ຈັ່ງໃດກໍຕາມ ຂໍໃຫ້ມີຄວາມຮັກຄວາມແພງຕໍ່ກັນນັ້ນແຫຼະ, ຢູ່ນຳກັນເຮັດທຸລະກິດການງານ. ແຕ່ວ່າຄັນມີລູກນ້ອງຫຼາຍຂຶ້ນ ຈັກຄົນແລ້ວຫຼາຍລູກນ້ອງດຽວນີ້? ທັງຢູ່ຫ້ອງ ທັງຢູ່ສາງ ທັງຢູ່ນີ້ ບໍ່ແມ່ນເກືອບເປັນຮ້ອຍແລ້ວວະ? ແນ່ 100 ປາຍແລ້ວນະ. ເຮັດຈັ່ງໃດດຽວ ຕັ້ງ 100 ປາຍຈະບໍລິຫານໄດ້ນີ້ເນາະ? ບໍ່ທຳມະດາເດ້, ຄົນຕ້ອງເກັ່ງພໍສົມຄວນເດ້. ຄັນບໍ່ເກັ່ງນີ້ບໍລິຫານບໍ່ໄດ້. ສະໄໝພຸດທະການມີພາມຢູ່ຜູ້ໜຶ່ງ, ກໍບໍ່ເອີ້ນວ່າພາມດອກເນາະ, ລາວກໍເປັນເຊື້ອກະສັດນະ, ລາວຊື່ວ່າຫັດຖະກະ. ໄປໃສກໍມີບໍລິວານ 500 ເປັນບໍລິວານເພິ່ນນີ້ ແລະ ເປັນພະອະນາຄາມີພ້ອມ. ໄປໃສກໍແມ່ນໄປນຳ 500 ແມ່ມອນ. ປານນັ້ນຍາແມ່ຍານາງໄປແລ້ວແມ່ນມີຄົນແຫ່ໄປແຫນໄປຈັ່ງຊີ້ນະ. ຍັງວ່າມີແຕ່ເຂົາໄປກໍເປັນບຸນປາງໜຶ່ງລະ ແຕ່ທີມເຂົາເຈົ້າຫັ້ນນະ. ກໍເລີຍເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ພະສຳມາສຳພຸດທະເຈົ້າກໍເລີຍຖາມວ່າ ຫັດຖະກະ ເຈົ້າເຮັດແນວໃດ ອັນບໍລິວານເຈົ້າຄືວ່າຖືກຕ້ອງປອງດອງກັນດີແທ້? ຄືວ່າມີແຕ່ເກື້ອກູນຕໍ່ກັນແທ້ ອັນບໍລິວານເຈົ້ານີ້ ບໍ່ມີການທະເລາະເບາະແວ້ງກັນ. ຄັນທະເລາະເບາະແວ້ງກັນເປັນແນວໃດລະ? ເຮັດວຽກນຳກັນບໍ່ໄດ້ເນາະ. ມັນມີແຕ່ຖິ້ມໃຫ້ກັນເດ້ ບໍ່ມີຄວາມຈະເລີນເດ້. ຄັນຊັ້ນຜູ້ເປັນຫົວໜ້າຕ້ອງເຂົ້າໃຈເຂົາເຈົ້າພໍສົມຄວນເດ້. ກໍເລີຍພະພຸດທະເຈົ້າຖາມແບບນີ້ວ່າ ເຈົ້າເຮັດຈັ່ງໃດບໍລິວານເຈົ້າທັງ 500 ຄືຖືກຕ້ອງປອງດອງກັນດີແທ້? ໄອ້ພວກເຮົານີ້ນະ ສອງຄົນໜຶ່ງນະ ຍັງຜິດກັນແຫຼະ ແມ່ນບໍ່? ບໍ່ຮອດສາມເນາະ ແມ່ອອກຕໍ່ເນາະ. ສະເພາະແມ່ອອກຕໍ່ກັບຜົວເພິ່ນກໍຍັງບໍ່ແຮງແຫຼະ ຈັບຄ້ອນໃສ່ກັນແລ້ວບາງເທື່ອ. ຂະໜາດສອງຄົນໜຶ່ງໄດ້ນີ້ນະ ຄັນຫຼາຍກວ່າຫັ້ນລະຫຍຸ້ງແລ້ວນີ້ເນາະ. ອັນນີ້ເພິ່ນບອກວ່າລູກນ້ອງເພິ່ນເປັນ 100 ກວ່າຄົນ. ຫັດຖະກະອຸບາສົກກະ 500 ຄົນ. ຫັດຖະກະອຸບາສົກກໍເລີຍບອກວ່າ ຂ້າແຕ່ພະອົງຜູ້ຈະເລີນ, ພະຜູ້ມີພະພາກເຈົ້າສະແດງສັງຄະຫະວັດຖຸສີ່ປະການເອົາໄວ້. ຂ້ານ້ອຍສົງເຄາະບໍລິວານຂອງຂ້ານ້ອຍດ້ວຍສັງຄະຫະວັດຖຸສີ່ປະການນັ້ນ. ແມ່ນຫຍັງລະສັງຄະຫະວັດຖຸ? ສັງຄະປະການມີຫຍັງແດ່? ການໃຫ້ ການໃຫ້ຄຳເວົ້າທີ່ໄພເຣາະສະເໜາະຫູ, ການປະພຶດແຕ່ສິ່ງທີ່ເປັນປະໂຫຍດຕໍ່ກັນ ແລະ ການມີຕົນສະເໝີກັນ. ຂ້າແຕ່ພະອົງຜູ້ຈະເລີນ, ພະຜູ້ມີພະພາກເຈົ້າຕັດທຳສີ່ປະການອັນເປັນເຄື່ອງສົງເຄາະໂລກເອົາໄວ້. ຂ້ານ້ອຍສົງເຄາະອະນຸເຄາະບໍລິວານຂ້ານ້ອຍດ້ວຍທຳສີ່ປະການນີ້ ແລະ ບໍລິວານຂ້ານ້ອຍນີ້ນະ ຈຶ່ງເຊື່ອຖ້ອຍຟັງຄຳຂ້ານ້ອຍ. ອີກຢ່າງໜຶ່ງ ຂ້ານ້ອຍເປັນຄົນມັ່ງຄັ່ງນຳ ລາວວ່າ. ອັນລາວລ່ຳລວຍກໍມີສ່ວນຢູ່ ລາວວ່າ. ຜູ້ໃດກໍຟັງຄວາມລາວ. ຄັນວ່າບໍ່ລວຍໄດ້ຈັກໜ້ອຍນີ້ ຫ້ວຍເນາະ ບໍ່ຢາກຟັງປານໃດເດ້ເນາະ. ມີຫົວໜ້າລວຍໆກໍເວົ້າມາກໍຢາກຟັງໜ້ອຍໜຶ່ງ. ແຕ່ວ່າທີ່ສຳຄັນກໍຄື ສີ່ຢ່າງນີ້ເປັນເຫດໃຫ້ຮັກ. ຄົນບາງຄົນນີ້ເຊື່ອຟັງເຮົາຢູ່ ແຕ່ບໍ່ມັກເຮົາກໍມີ ແມ່ນບໍ່? ແມ່ນຫຼືບໍ່ແມ່ນ? ເອົ້າ ຊັງເຮົາກໍມີເດ້ ແຕ່ເວົ້າຫຍັງເຮັດຢູ່ ແຕ່ວ່າຊັງນະກໍມີ. ບາງຄົນນີ້ອາດຈະບໍ່ຟັງປານໃດ ແຕ່ວ່າຮັກເຮົາກໍມີ ແມ່ນບໍ່ ແມ່ອອກນິງ? ມີບໍ່ຄົນແບບນັ້ນນະ? ໜ້າຈະມີຢູ່ເນາະ. ແລະ ບາງຄົນເຊື່ອຖ້ອຍຟັງຄຳນັ້ນ ຮັກແພງເຮົານຳກໍມີ. ແບບນີ້ເນາະ. ຄັນມີສີ່ປະການນີ້ ຈັ່ງໃດເຂົາກໍຮັກ ຈັ່ງໃດເຂົາກໍຮັກເຮົາ. ສະນັ້ນພະພຸດທະເຈົ້າກໍເລີຍບອກວ່າ ຫັດຖະກະກໍເລີຍບອກວ່າ ພະພຸດທະເຈົ້ານີ້ສະແດງໄວ້ສີ່ຢ່າງ ຂ້ານ້ອຍກໍເລີຍໃຫ້ອະນຸເຄາະເຂົາ. ຂ້າແຕ່ພະອົງຜູ້ຈະເລີນ, ບຸກຄົນໃດກໍຕາມ ຍິນດີໃນທານ ໃນການໃຫ້ປັນ ຂ້ານ້ອຍກໍໃຫ້ປັນບຸກຄົນນັ້ນ. ເຮັດຄືກັນໝົດບໍ່ໄດ້ກັບລູກນ້ອງແຕ່ລະຄົນນີ້ ເພິ່ນວ່າ ກັບບໍລິວານແຕ່ລະຄົນນີ້ນະ. ຜູ້ໃດມັກໃຫ້ປັນ ຂ້ານ້ອຍກໍໃຫ້ປັນ. ຜູ້ໃດບໍ່ມັກປານໃດດອກອັນໃຫ້ນີ້ນະ, ມັກຄຳເວົ້າມ່ວນໆ ຂ້ານ້ອຍກໍເວົ້າຄຳເວົ້າທີ່ມ່ວນໆກັບເຂົາ. ຂ້ານ້ອຍຮູ້ວ່າຄົນໃດຕ້ອງການສິ່ງທີ່ເປັນປະໂຫຍດ. ເວລາຂ້ານ້ອຍເວົ້າຫຍັງເຮັດຫຍັງ ຂ້ານ້ອຍຈະເວົ້າແຕ່ສິ່ງທີ່ເປັນປະໂຫຍດ, ເຮັດແຕ່ສິ່ງທີ່ເປັນປະໂຫຍດຕໍ່ເຂົາ. ຂ້ານ້ອຍຮູ້ວ່າບຸກຄົນໃດມັກຄວາມມີຕົນສະເໝີກັນ, ຂ້ານ້ອຍກໍເຮັດຕົນໃຫ້ສະເໝີກັບເຂົາ. ກິນເຂົ້າຮ່ວມພາ, ກິນປາຮ່ວມຖ້ວຍໄດ້, ເຈລະຈາປາໄສໄດ້ນະ ແບບນີ້. ສະນັ້ນຄົນແຕ່ລະຄົນບໍ່ຄືກັນເນາະ ພໍ່ພວກເນາະ. ບາງຄົນມັກແບບໃດ ເຮົາກໍຄວນເຮັດຕໍ່ເຂົາແບບນັ້ນ ແລະ ເຮົາຈະໄດ້ໃຈເຂົາ. ອາດຕະມາຈະເວົ້າເລື້ອຍໆວ່າ ຢືນຢູ່ເທິງຫົວຄົນກັບນັ່ງຢູ່ໃນໃຈຄົນນີ້ນະ ມັນຢູ່ດົນຕ່າງກັນ. ຄັນຢືນຢູ່ເທິງຫົວເຂົາ, ເຂົາລະມີແຕ່ພະຍາຍາມຕັດຂາເຮົາອອກ ໃຫ້ເຮົາລົງ, ມັນໜັກເຂົາ, ມັນທໍລະມານເຂົາ, ແມ່ນບໍ່? ແມ່ນເນາະ. ເຂົາຈະຫາວິທີກຳຈັດເຮົາ, ຫາວິທີກຳຈັດເຮົາ, ວິທີໃດວິທີໜຶ່ງກໍຕາມ. ແຕ່ຄັນນັ່ງຢູ່ໃນໃຈເຂົາຫັ້ນນະ, ເຂົາບໍ່ກ້າເຮັດອີ່ຫຍັງ, ເພາະໃຈເຂົາເດ້ເນາະ. ເຮົາຕ້ອງໄດ້ນັ່ງໃນໃຈເຂົາ, ຢ່າໄປຢືນຢູ່ເທິງຫົວເຂົາ. ໝາຍຄວາມວ່າຢ່າຢາກເຮັດໃຫ້ເຂົາຢ້ານກົວ, ບໍ່ຕ້ອງແບບນັ້ນ, ຕ້ອງຢາກເຮັດໃຫ້ເຂົາຮັກແພງ. ຄັນເຂົາຮັກແພງນີ້ນະ, ຊົ່ວປານໃດເຂົາກໍວ່າດີ, ເຂົາກໍປ້ອງກັນດູແລເຮົາ, ແມ່ນບໍ່? ຄັນເຂົາຢ້ານກົວເຮົາ, ດີປານໃດເຂົາກໍພະຍາຍາມກຳຈັດຖິ້ມ. ເຮົາກໍເລີຍຕ້ອງເຮັດໃຫ້ເຂົາຮັກ ຢູ່ໃນໃຈເຂົາ. ເຮັດຈັ່ງໃດ? ນີ້ແຫຼະ ສີ່ຢ່າງນີ້ແຫຼະ. ບາງຄົນມັກຫຼາຍອັນ, ເຮົາຕ້ອງໃຫ້ເຂົາຫຼາຍອັນ. ບາງຄົນມັກທັງໝົດ, ຕ້ອງໃຫ້ເຂົາທັງໝົດຕາມຄວາມເປັນຈິງ, ຕາມຄວາມສາມາດ, ຕາມກຳລັງ. ພະພຸດທະເຈົ້າກໍເລີຍສັນລະເສີນລາວວ່າ ເຈົ້ານີ້ເຮັດໄດ້ດີເນາະ, ເຮັດໄດ້ດີ, ບໍລິຫານໝູ່ຄະນະໄດ້ດີ, ບໍລິວານກໍຖືກຕ້ອງປອງດອງກັນ, ບໍ່ຂັດບໍ່ແຍ່ງກັນ, ຢູ່ຮ່ວມກັນໂດຍຜາສຸກ. ຄັນບໍລິວານ, ຄັນຄົນອ້ອມຂ້າງ ມີແຕ່ຖືກຕ້ອງປອງດອງກັນ, ເຂົ້າກັນໄດ້ດີ, ບຸນມັນເກື້ອໜູນກັນ, ທຸລະກິດການງານກໍຕາມ, ການດຳເນີນຊີວິດຕ່າງໆກໍຕາມ, ມັນກໍລາບລື່ນດີ, ມີແຕ່ຄວາມສຸກຄວາມຈະເລີນ. ຄັນຜິດປ້ອງຕ້ອງຖຽງກັນຈັ່ງໃດກໍເບິ່ງແລ້ວພິນາດ. ບໍ່ແມ່ນແຕ່ເຮືອນໂຍມເດ້, ວັດຄືກັນເດ້. ຄັນຍາດໂຍມເລີ່ມຜິດກັນແລ້ວ ແມ່ນຄົນລະເລື່ອງແຫຼະ, ພິນາດແລ້ວແຫຼະເນາະ, ພິນາດ. ຄັນຊັ້ນ ຢູ່ສະຖານທີ່ໃດໆກໍຕາມ ກໍຈຳເປັນຕ້ອງມີເຄື່ອງສົງເຄາະ ຄື່ອງສົງເຄາະ. ຄັນເຄື່ອງສົງເຄາະດີ ບໍລິວານກໍມີແຕ່ເຂົ້າມາຫາ ກໍມີແຕ່ຄົນທີ່ດີໆນັ້ນແຫຼະເຂົ້າມາ ມັນເກື້ອໜູນຕໍ່ກັນ ເປັນທຸລະກິດການງານກໍເປັນໄປໄດ້ດີນະ. ກໍໃຫ້ເອົາທຳເຫຼົ່ານີ້ແຫຼະໄປປະພຶດ ໃນຖານະທີ່ເຮົາເປັນຫົວໜ້າເນາະ ເປັນຫົວໜ້າ. ຢູ່ໃນສິງຄາລະກະສູດນີ້ ພະພຸດທະເຈົ້າເວົ້າເລີຍໄດ້ ທຳຂອງຫົວໜ້າກໍຕ້ອງມີ ໃຫ້ເຂົາພັກເດ້ ບາງເວລາ ຕ້ອງໃຫ້ເຂົາພັກນຳເດ້ ບໍ່ໃຫ້ເຂົາພັກກໍບໍ່ໄດ້ເດ້ເນາະ. ມັນ 12 ໂມງກາງຄືນກໍມາ ມາດຽວນີ້ ດຽວນີ້ ນີ້ບໍ່ໄດ້ເດ້. ເວລາເຂົາພັກກໍຕ້ອງພັກ ເວລາບາງເທື່ອ ວັນເກີດເຂົາບໍ ຫຼືວ່າວັນອີ່ຫຍັງສຳຄັນສຳຄັນຕ່າງໆເນາະ ປີໃໝ່ລາວ ປີໃໝ່ສາກົນ ອີ່ຫຍັງແບບນີ້ແມ່ນບໍ່? ໃຫ້ລາງວັນເດ້ ມອບ ບຳເບັດ ເຂົາເອີ້ນໂບນັດບໍ່? ໂບນັດເນາະ ມີໂບນັດໃຫ້ແດ່. ຫັ້ນລະ ຕ້ອງມີເດ້ ຫົວໜ້າຕ້ອງມີໂຕນີ້ເລີຍ ມີໂບນັດ ໃຫ້ພັກ ແບ່ງປັນອາຫານຫວານຄາວເດ້. ໄດ້ອັນໃດດີໆມາຫັ້ນນະ ສົມມຸດ ໂອ້ ໄປບ້ານນີ້ເມືອງນັ້ນມາ ເປັນຂອງດີປະຈຳບ້ານນີ້ເມືອງນັ້ນ ຢ່າງເຊັ່ນໄປທ່າແຂກ ແມ່ນຫຍັງຂອງດີທ່າແຂກ? ຂະໜົມບານ. ອ້າວ ເອົາມາຕ້ອນພວກເຈົ້າເດີ ນີ້ເດີ ຕັ້ງໃຈເອົາມາຕ້ອນພວກເຈົ້າ. ໂອ້ ເຂົາດີໃຈເລີຍ ທັງໆທີ່ລາຄາມັນບໍ່ໄດ້ອັນສ່ຳໃດດອກເນາະ ແຕ່ວ່າຈິດໃຈພຸ້ນນະ ມັນຍິ່ງໃຫຍ່ກັບຈິດໃຈ. ແບ່ງປັນຂອງແຊບໆເດ້ ເພິ່ນວ່າ ໄດ້ອີ່ຫຍັງມາແຕ່ບ່ອນນີ້ບ່ອນຫັ້ນ ແບ່ງປັນໃຫ້ລູກນ້ອງ. ຈັດການງານໃຫ້ຖືກເໝາະສົມພ້ອມ ບໍ່ແມ່ນເອົາຄົນເກັ່ງໄອທີໄປເຮັດອັນແນວອື່ນ ໄປຂັບລົດ ມັນກໍບໍ່ຄັກແລ້ວເນາະ. ຕ້ອງໃຫ້ຕົງກັບຈະລິດຂອງເຂົາ ກັບໄອ້ສິ່ງທີ່ເຂົາຖະໜັດຫັ້ນນະ. ຕ້ອງຈັດການງານໃຫ້ເໝາະສົມ ຮັກສາຍາມປ່ວຍໄຂ້ນຳ. ເວລາເຂົາລົ້ມເຂົາປ່ວຍກໍຫາຢູກຢາທານາງໄປ ໃຫ້ໄປຊ່ອຍໄປເຫຼືອຈັ່ງຊີ້. ອັນນີ້ເປັນໜ້າທີ່ຂອງຫົວໜ້າເດ້. ຄັນເຮົາເຮັດແບບນີ້ຕໍ່ເຂົາແລ້ວ ເອົາແລ້ວ ເຂົາຈະກະຕັນຍູຮູ້ຄຸນຫຼືບໍ່ກໍຕາມແຫຼະ ແຕ່ວ່າຄຸນມັນເກີດຂຶ້ນກັບເຮົາແຫຼະເນາະ. ສຳລັບຄົນທີ່ເຂົາເປັນຄົນທີ່ພໍມີສາມັນສຳນຶກນີ້ ເຂົາກໍຈະເຮັດຕອບແທນເຮົາ ລຸກຂຶ້ນກ່ອນ ຂະຫຍັນໝັ່ນພຽນ ໃຫ້ດີຍິ່ງກວ່າເກົ່າເນາະ ເຮັດວຽກກ່ອນເຈົ້ານາຍ ເລີກຫຼັງເຈົ້ານາຍ ຖືເອົາແຕ່ສິ່ງທີ່ເຈົ້ານາຍໃຫ້ ນຳກິດຕິສັບຂອງເຈົ້ານາຍໄປຍ້ອງຍໍສັນລະເສີນ. ໂອ້ຍ ຫົວໜ້າຂ້ອຍນີ້ດີໆເດ້ ຕອນໃຫ້ໂບນັດເພິ່ນໃຫ້ເດ້ ຕອນໃຫ້ພັກເພິ່ນໃຫ້ພັກເດ້ ເວລາຂ້ອຍເຈັບເປັນເອັນອຸ່ນ ເພິ່ນກໍບໍ່ຖິ້ມຂ້ອຍເດ້. ເຖິງແມ້ເພິ່ນໄປບ່ອນນີ້ບ່ອນຫັ້ນມາ ໄດ້ອີ່ຫຍັງກໍມາແບ່ງມາປັນ ວຽກກໍເຮັດໃຫ້ພວກຂ້ອຍແຕ່ແນວທີ່ເໝາະກັບຈະລິດຂອງພວກຂ້ອຍເດ້. ຫົວໜ້າຂ້ອຍນີ້ດີເດ້ ມີຈິດໃຈອົບເອື້ອອາລີ ບໍ່ຂີ້ໂອງຂີ້ຄຸຍເປັນຕົ້ນເດ້. ເຮົາກໍນຳຄຸນເຮົາໄປສັນລະເສີນ ຄົນອື່ນໄດ້ຍິນວ່າ ເປັນຕາໄປຮ່ວມງານຢູ່ເດ້ນີ້ ຄົນແບບນີ້ນີ້ເນາະ. ຄົນຂີ້ຖີ່ຫຼາຍ ໂອ້ຍ ບໍ່ເອົາ ບໍ່ເອົາ ໄດ້ຂ່າວວ່າມາໂກງໝູ່ເດ້ ກໍບໍ່ໄປໃກ້ຄືກັນ ແມ່ນບໍ່? ຄັນລູກນ້ອງເອົາໄປສັນລະເສີນນີ້ ເຂົາຊິເຊື່ອໃຜ? ຄັນບໍ່ເຊື່ອລູກນ້ອງ ບໍ່ເຊື່ອຄົນໃກ້ໂຕ ແມ່ນບໍ່? ຄົນອື່ນ ຜູ້ຢາກຈະເປັນລູກຄ້າ ຜູ້ຢາກຈະເຮັດທຸລະກິດນຳ ເຂົາກໍມາຫາ ມັນກໍຈະເລີນຂຶ້ນນັ້ນແຫຼະ ຖ້າຫາກເຮົາເຮັດໜ້າທີ່ຂອງເຮົາໃຫ້ຖືກຕ້ອງເນາະ. ກະຊິບໍ່ເວົ້າອີ່ຫຍັງຫຼາຍເນາະ ເພາະພໍແມ່ອອກ ດຽວກະຊິແດດໄລ່ກົ້ນລະ ເບິ່ງແຕ່ລະຄົນ ກະຄົງຈະພໍສົມຄວນ. ກະທຳມະສັ້ນໆ ເວົ້າໃຫ້ຍາດໂຍມໄດ້ຟັງ ເລື່ອງການເຮັດສະຖານທີ່ຢູ່ ສະຖານທີ່ທີ່ເຮົາປະກອບທຸລະກິດການງານຢູ່ບ່ອນໃດບ່ອນໜຶ່ງກໍຕາມ, ສິ່ງທີ່ສົມຄວນທີ່ສຸດໃນການເຮັດກໍຄືເຊື້ອເຊີນທ່ານຜູ້ມີສິນເຂົ້າໄປບໍລິໂພກ ແລ້ວກະອຸທິດສ່ວນກຸສົນໃຫ້ເທວະດາທັງຫຼາຍເນາະ. ກະຂໍອະນຸໂມທະນາບຸນນຳພໍ່ອອກຫ່ວງເດີ ແລ້ວກະພໍ່ອອກລາ ແມ່ອອກຈຽບ ພ້ອມດ້ວຍທີມງານ ເພື່ອນກັນລະຍານະມິດ ຂໍໃຫ້ກຸສົນທັງໝົດນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.